ເຈົ້າ ສະບາຍດີ ສະບາຍດີ. ມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບການຕື່ມເງິນຜ່ານລະບົບເອັມສະວິດຂອງແອັບລາວໂທລະຄົມເນາະ ວ່າມັນສາມາດເຕີມແບບໃດ. ກ່ອນອື່ນໝົດ ເຮົາຈະຕ້ອງດາວໂຫຼດແອັບຂອງລາວໂທລະຄົມເສຍກ່ອນເນາະ ກໍຄືໂຕນີ້ເນາະ. ເມື່ອເຮົາໂຫຼດມາແລ້ວ ເຮົາຕ້ອງໄດ້ຕິດຕັ້ງເນາະ. ຕິດຕັ້ງນີ້ແຫຼະ ເຮົາຈະຕ້ອງໄດ້ໃສ່ເບີຂອງເຮົາ ແລະ ໃສ່ລະຫັດເນາະ ລະຫັດຜ່ານ. ໃສ່ເບີແລ້ວ ແອັບຈະສົ່ງລະຫັດຜ່ານມາຕາມເບີ ເຮົາກໍສາມາດເອົາລະຫັດທີ່ລາວໂທລະຄົມສົ່ງມາ ມາໃສ່ໃນໂຕແອັບນີ້ ເຮົາກໍສາມາດເຂົ້າໄປໄດ້ເນາະ. ຕອນນີ້ຂ້າພະເຈົ້າໄດ້ໃສ່ໄປແລ້ວ. ຈະມີລາຍການເຄື່ອນໄຫວ ຖ້າຈະເຕີມເງິນກໍສາມາດທີ່ບໍລິການນີ້ໄດ້ເນາະ ແລ້ວກໍກົດຕື່ມມູນຄ່າໂທເນາະ ໃສ່ ເອົາບັດມາ ເຮົາກໍໃສ່ເລກບັດ ລະຫັດຫຼາຍໆຕົວ ລະຫັດເລກຢູ່ໃນບັດ ເປັນລະຫັດເງິນ ໃສ່ແລ້ວກົດຕົກລົງ ແລ້ວເງິນກໍຈະເຂົ້າໃນເບີ. ເມື່ອເຮົາບໍ່ຢາກອັນນັ້ນ ກົດບັດເນາະ ຢູ່ໃນບັດເຮົາຈະເຫັນມີຄິວອາໂຄດເນາະ ເຮົາສາມາດຄລິກຄິວອາໂຄດນີ້ໄດ້ເນາະ ແລ້ວກໍສະແກນເອົາບັດເນາະ ສາມາດສະແກນບັດໄດ້. ແລ້ວໂຕນີ້ສາມາດຊື້ແພັກເກດໄດ້ເລີຍເນາະ ບໍ່ວ່າຈະເປັນ 10,000 30 10,000 ຈະເປັນ 3 ວັນ ໂຕນີ້ຈະໄດ້ເມກຫຼາຍເນາະ 5 ເມກ. ຖ້າວ່າ 5,000 ຈະໄດ້ 1 ວັນ ຖ້າ 10,000 7 ວັນຈະໄດ້ 1.5 ກິກະໄບເນາະ ລອງເມກ ເປັນ 5 ກິກະໄບ 1 ກິກະໄບ 1.5 ກິກະໄບເນາະ. ເຮົາຢາກຊື້ຕາມ ຖ້າເຮົາຊື້ ເຮົາຄລິກທີ່ຊ່ອງນັ້ນເລີຍເນາະ. ເຮົາຢາກຈະເລືອກທີ່ 10,000 ເນາະ ເອົາເປັນ 3 ວັນ. ໂອເຄເນາະ ແລ້ວກໍມາແບັກກັບ. ກ່ອນຈະຊື້ ເຮົາຕ້ອງມີເງິນຢູ່ໃນນີ້ກ່ອນເນາະ. ເຂົາເຈົ້າໄດ້ມາ 5,000 MB. ເຈົ້າ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈ. ຢ່າລືມກົດໄລ້ ກົດຕິດຕາມດ້ວຍນະ. ຄລິບໜ້າຈະມາສອນກ່ຽວກັບການຕິດຕັ້ງ ແລະ ລົງທະບຽນແອັບນີ້ເນາະ.